ແລະ ໃນຕອນບ່າຍຂອງວັນດຽວກັນ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຊີ້ແຈງຕໍ່ຂໍ້ຊັກຖາມຂອງສະພາແຫ່ງຊາດ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງພະລັງງານ ແລະ ບໍ່ແຮ່ ຂຶ້ນຊີ້ແຈງຕອບຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເປັນຕົ້ນແມ່ນສີ່ຂໍ້ຄື ການຄຸ້ມຄອງລາຄາສິນຄ້າ, ຍຸດທະສາດພັດທະນາພະລັງງານນ້ຳມັນເຊື້ອໄຟ, ລາຄາໄຟຟ້າ ແລະ ການຂຸດຄົ້ນແຮ່ທາດ. ບັນຫາລາຄາສິນຄ້າເພີ່ມຂຶ້ນຍ້ອນຫຼາຍປັດໄຈ ຂຶ້ນກັບແຕ່ລະປະເພດສິນຄ້າ, ແຕ່ໂດຍພື້ນຖານພົວພັນກັບຕົ້ນທຶນການຜະລິດ, ການຈະລາຈອນສິນຄ້າ, ຄວາມສ່ຽງໃນຕະຫຼາດ, ກຳໄລຜູ້ປະກອບການ ແລະ ການປ່ຽນບາງນະໂຍບາຍ. ການແກ້ໄຂບັນຫາລາຄາສິນຄ້າ ພົວພັນກັບບັນຫາໂຄງສ້າງເສດຖະກິດການຜະລິດ, ການສົ່ງເສີມການຄ້າ, ຕ່ອງໂສ້ການສະໜອງຕະຫຼາດ ແລະ ຄວາມເປັນເອກະພາບທາງດ້ານຄວາມເຂົ້າໃຈ ແລະ ນະໂຍບາຍດ້ານລາຄາ. ກະຊວງອຸດສາຫະກຳ ແລະ ການຄ້າ ໄດ້ຄົ້ນຄວ້າບົດຮຽນຂອງສາກົນໃນປະເທດເພື່ອນບ້ານ ທີ່ໄດ້ນຳໃຊ້ລັດວິສາຫະກິດເຮັດບົດບາດນຳໜ້າໃນການດັດສົມຄວາມສະໜອງ ແລະ ຄວາມຕ້ອງການ, ພ້ອມທັງສ້າງຄວາມເຂັ້ມແຂງໃຫ້ແກ່ກົນໄກຕະຫຼາດ. ໂດຍຈະພະຍາຍາມພັດທະນາໄປຕາມທິດດັ່ງກ່າວ. ກະຊວງອຸດສາຫະກຳ ແລະ ການຄ້າ ຈະສົມທົບກັບກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງການເງິນ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະມາຄົມທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງ ສືບຕໍ່ຄົ້ນຄວ້າ, ປັບປຸງນະໂຍບາຍ ແລະ ມາດຕະການແກ້ໄຂບັນຫາລາຄາສິນຄ້າ, ພ້ອມທັງຮັບຟັງຄຳຄິດຄຳເຫັນ, ຄຳແນະນຳຈາກບັນດາທ່ານສະມາຊິກສະພາແຫ່ງຊາດ ເພື່ອໄປປັບປຸງມາດຕະການທີ່ຜ່ານມາໃຫ້ສາມາດນຳໄປປະຕິບັດໄດ້ຢ່າງມີປະສິດທິຜົນ. ໃນໄລຍະສະເພາະໜ້ານີ້, ກະຊວງຈະເລັ່ງຄົ້ນຄວ້າ ແລະ ປະເມີນຜົນກະທົບຂອງການຂຶ້ນລາຄາໄຟຟ້າ ແລ້ວສະເໜີລັດຖະບານພິຈາລະນາມາດຕະການເພີ່ມເຕີມໃນການແກ້ໄຂບັນຫາທີ່ມີຜົນກະທົບຕໍ່ປະຊາຊົນ, ການແກ້ໄຂບັນຫາລາຍຮັບບໍ່ກຸ້ມລາຍຈ່າຍຂອງບໍລິສັດໄຟຟ້າລາວ, ເຊິ່ງນຳໄປສູ່ການຂຶ້ນລາຄາໄຟຟ້າ ເປັນບັນຫາທີ່ບໍ່ສາມາດແກ້ໄຂໄດ້ຢ່າງງ່າຍດາຍເນາະ. ຂຶ້ນຄ່າໄຟກໍບໍ່ດີເນາະ, ບໍ່ຂຶ້ນກໍຍັງບໍ່ມີທາງອອກ, ຂຶ້ນແລ້ວກໍມີຜົນກະທົບເນາະ. ຂ້າພະເຈົ້າຮູ້ສຶກໄດ້ວ່າມາດຕະການທີ່ສະເໜີມານີ້ ຍັງບໍ່ທັນສາມາດແກ້ໄຂໄດ້ຂໍ້ຂ້ອງໃຈ ແລະ ຄວາມເປັນຫ່ວງເປັນໃຍຂອງບັນດາທ່ານສະມາຊິກສະພາ ທີ່ມີຕໍ່ປະຊາຊົນທີ່ໄດ້ຮັບຜົນກະທົບ, ເຊິ່ງເພີ່ມເຕີມໃສ່ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເຖິງຢ່າງໃດກໍຕາມ, ຂ້າພະເຈົ້າຈະຂໍຮັບເອົາທຸກຄຳເຫັນ ແລະ ຄຳແນະນຳທີ່ໄດ້ຮັບຈາກກອງປະຊຸມໃນເທື່ອນີ້ ໄປຄົ້ນຄວ້າຮ່ວມກັບຄະນະຮັບຜິດຊອບ. ສ່ວນບັນຫາຂຸດຄົ້ນບໍ່ແຮ່ໃນໄລຍະທີ່ຜ່ານມາ ກໍບໍ່ອາດປະຕິເສດການປະກອບສ່ວນຂອງຂະແໜງບໍ່ແຮ່ຕໍ່ແຫຼ່ງລາຍຮັບງົບປະມານ, ແຕ່ເຖິງຢ່າງໃດກໍຕາມ, ການຕັ້ງບັນຫາ ແລະ ຄຳເຫັນຂອງສະມາຊິກສະພາແຫ່ງຊາດ ຊີ້ໃຫ້ເຫັນຂໍ້ບົກຜ່ອງໃນການຄຸ້ມຄອງນຳໃຊ້ຊັບພະຍາກອນແຮ່ທາດ ເພື່ອການພັດທະນາຢ່າງມີຄຸນຄ່າໃຫ້ມີຄວາມຍືນຍົງ ແລະ ຈະນຳເອົາຄຳຄິດເຫັນເຫຼົ່ານີ້ນຳໄປປັບປຸງໃຫ້ໄດ້ຮັບໝາກຜົນດີກວ່າເກົ່າ ແລະ ພ້ອມທັງຊີ້ແຈງບັນຫາອື່ນໆ. ພ້ອມນີ້, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຂຶ້ນຊີ້ແຈງຫຼາຍບັນຫາ ເປັນຕົ້ນ ກົນໄກການຊຸກຍູ້ສົ່ງເສີມການຜະລິດໃຫ້ເປັນລະບົບຕ່ອງໂສ້, ການຊຸກຍູ້ສົ່ງເສີມຊາວກະສິກອນ ເພື່ອຫຼຸດຕົ້ນທຶນການຜະລິດ, ການອຳນວຍຄວາມສະດວກໃຫ້ແກ່ຊາວກະສິກອນໃນການຜະລິດກະສິກຳ ຕິດພັນກັບຊົນລະປະທານ, ມາດຕະການໃນການຄຸ້ມຄອງ ແລະ ຈຳກັດການນຳເຂົ້າ, ການຄຸ້ມຄອງທີ່ດິນ. ເຖິງວ່າບັນຫາດັ່ງກ່າວນີ້ໄດ້ແມ່ນໄດ້ຈັດຕັ້ງຜັນຂະຫຍາຍໄປຕາມສອງນະໂຍບາຍແຫ່ງຊາດ, ກໍຄືນະໂຍບາຍວ່າດ້ວຍການສົ່ງເສີມການລ້ຽງສັດ, ສັດນ້ຳ ແລະ ນະໂຍບາຍວ່າດ້ວຍການສົ່ງເສີມການປູກ, ໂດຍສະເພາະແມ່ນການປະສານສົມທົບກັບຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ ໃນການກຳນົດເປັນແຜນງານ, ໂຄງການ, ມາດຕະການ ແລະ ຈຸດສຸມລະອຽດ. ເຊິ່ງວ່າເປັນຕົ້ນລະແມ່ນການກຳນົດເປັນເຂດຜະລິດ ແລະ ສິນຄ້າບຸລິມະສິດ ເພື່ອຄ້ຳປະກັນສະບຽງອາຫານຕາມທ່າແຮງຂອງແຕ່ລະທ້ອງຖິ່ນ ແລະ ເຂດແຄວ້ນ, ໂດຍສະເພາະແມ່ນຍົກຕົວຢ່າງຄືການປູກນີ້ເນາະ, ການປູກລະແມ່ນພວກຂ້າພະເຈົ້າກໍໄດ້ກຳນົດໃຫ້ແຕ່ລະແຂວງນີ້ ກຳນົດມາເປັນສາມປູກ ແລ້ວກໍສອງລ້ຽງ, ເຊິ່ງວ່າແຕ່ລະແຂວງຈະບໍ່ຄືກັນ, ຊິມີຄວາມແຕກຕ່າງໄປແຕ່ລະທ່າແຮງຂອງແຕ່ລະທ້ອງຖິ່ນຫັ້ນ. ພ້ອມນີ້ຍັງໄດ້ຊີ້ແຈງບັນຫາອື່ນໆ ແລະ ຍິນດີຮັບເອົາຄຳສະເໜີຂອງສະມາຊິກສະພາແຫ່ງຊາດ ເພື່ອນຳໄປປັບປຸງວຽກງານກະສິກຳ ແລະ ສິ່ງແວດລ້ອມ ໃຫ້ຍູ້ແຮງສົ່ງເສີມການຜະລິດສິນຄ້າເພື່ອຄ້ຳປະກັນສະບຽງອາຫານ, ທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກໃຫ້ຫຼາຍຂຶ້ນ, ສືບຕໍ່ໃນການສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃຫ້ແຂງແຮງກວ່າເກົ່າ.